ຈົ້າໜ້າທີ່ກວດກາການຄ້າພາຍໃນ ພະແນກອຸດສາຫະກຳ ແລະ ການຄ້າ ແຂວງຈຳປາສັກ ໄດ້ຮ່ວມກັບຂະແໜງການທີ່ກ່ຽວຂ້ອງ ລົງຕິດຕາມກວດກາ ແລະ ຄວບຄຸມລາຄາຊີ້ນໝູຢູ່ຕະຫຼາດໃໝ່ປາກເຊ ຫຼື ຕະຫຼາດດາວເຮືອງ. ທ່ານ ທິນນະກອນ ສຸລິຍະວົງ ຮອງຫົວໜ້າຂະແໜງການຄ້າພາຍໃນ ພະແນກອຸດສາຫະກຳ ແລະ ການຄ້າແຂວງຈຳປາສັກ ໃຫ້ຮູ້ວ່າ ການລົງຕິດຕາມກວດກາ ແລະ ຄວບຄຸມລາຄາຊີ້ນໝູຢູ່ຕະຫຼາດໃໝ່ປາກເຊ ຂອງເຈົ້າໜ້າທີ່ ກໍເພື່ອປົກປ້ອງສິດຜົນປະໂຫຍດຂອງຜູ້ບໍລິໂພກ ແລະ ແນໃສ່ຊຸກຍູ້ສົ່ງເສີມຜູ້ດຳເນີນທຸລະກິດການຜະລິດ, ຜູ້ຄ້າຂາຍຍົກຂາຍຍ່ອຍ ໃຫ້ມີຄວາມເປັນທຳ ແລະ ຖືກຕ້ອງສອດຄ່ອງຕາມກົນໄກຕະຫຼາດ, ຫຼີກລ່ຽງການເອົາລັດເອົາປຽບກັນລະຫວ່າງຜູ້ຊື້ ແລະ ຜູ້ຂາຍ, ທັງຮັບປະກັນໃຫ້ສັງຄົມມີຄວາມສະຫງົບເປັນລະບຽບຮຽບຮ້ອຍ. ທ່ານກ່າວອີກວ່າ ເຖິງແມ່ນວ່າທາງພາກລັດໄດ້ອອກແຈ້ງການກ່ຽວກັບລະບຽບການຄຸ້ມຄອງລາຄາສິນຄ້າກໍຕາມ, ແຕ່ກໍຍັງມີຜູ້ຄ້າຂາຍຈຳນວນໜຶ່ງ ສວຍໂອກາດຂຶ້ນລາຄາຊີ້ນໝູຕາມລຳພັງໃຈ. ສຳລັບແຈ້ງການທີ່ກຳນົດລາຄາມີຄື ລາຄາຊື້ຂາຍໝູເປັນໜ້າຟາມ, ລາຄາຊື້ຂາຍໝູເປັນໂຕຂາຄົວ ຫຼື ຊຳແຫຼະແລ້ວ, ລາຄາຊື້ຂາຍໝູຢູ່ຕະຫຼາດທົ່ວໄປ ຂອດຂາຍຍົກ, ລາຄາຊື້ຂາຍຊີ້ນໝູຂອດຂາຍຍ່ອຍປະເພດ 1, ລາຄາຊື້ຂາຍຊີ້ນໝູຂອດຂາຍຍ່ອຍປະເພດ 2, ສູງສຸດບໍ່ໃຫ້ເກີນ 54,216 ກີບຕໍ່ກິໂລກຣາມ, ສູງສຸດບໍ່ໃຫ້ເກີນ 63,269 ກີບຕໍ່ກິໂລກຣາມ, ສູງສຸດບໍ່ໃຫ້ເກີນ 69,485 ກີບຕໍ່ກິໂລກຣາມ, ສູງສຸດບໍ່ໃຫ້ເກີນ 88,000 ກີບຕໍ່ກິໂລກຣາມ, ສູງສຸດບໍ່ໃຫ້ເກີນ 83,000 ກີບຕໍ່ກິໂລກຣາມ. ລາຄາຊື້ຂາຍຊີ້ນສາມຊັ້ນ ສູງສຸດບໍ່ໃຫ້ເກີນ 78,000 ກີບຕໍ່ກິໂລກຣາມ. ລາຄາຊື້ຂາຍໂຄງກະດູກຂ້າງ ສູງສຸດບໍ່ໃຫ້ເກີນ 65,000 ກີບຕໍ່ກິໂລກຣາມ. ລາຄາຊື້ຂາຍຊີ້ນຂາໜ້າ ສູງສຸດບໍ່ໃຫ້ເກີນ 65,000 ກີບຕໍ່ກິໂລກຣາມ. ລາຄາຊື້ຂາຍຕັບ ສູງສຸດບໍ່ໃຫ້ເກີນ 56,000 ກີບຕໍ່ກິໂລກຣາມ. ລາຄາຊື້ຂາຍເຄື່ອງໃນລວມ ສູງສຸດບໍ່ໃຫ້ເກີນ 50,000 ກີບຕໍ່ກິໂລກຣາມ. ລາຄາຊື້ຂາຍຫົວ ສູງສຸດບໍ່ໃຫ້ເກີນ 55,000 ກີບຕໍ່ກິໂລກຣາມ. ລາຄາຊື້ຂາຍນ້ຳມັນໜັງ ສູງສຸດບໍ່ໃຫ້ເກີນ 50,000 ກີບຕໍ່ກິໂລກຣາມ. ລາຄາຊື້ຂາຍເລືອດ ສູງສຸດບໍ່ໃຫ້ເກີນ 46,000 ກີບຕໍ່ກິໂລກຣາມ. ລາຄາຊື້ຂາຍຊີ້ນໝຸ່ນ, ຊີ້ນລືບ, ປີ້ນນ້ຳມັນ ສູງສຸດບໍ່ໃຫ້ເກີນ 55,000 ກີບຕໍ່ກິໂລກຣາມ. ລາຄາຊື້ຂາຍຂາ, ລີ້ນ, ກະດູກໂຂ່ຍ ສູງສຸດບໍ່ໃຫ້ເກີນ 70,000 ກີບຕໍ່ກິໂລກຣາມ. ລາຄາຊື້ຂາຍກົກເຫຼັກ ສູງສຸດບໍ່ໃຫ້ເກີນ 60,000 ກີບຕໍ່ກິໂລກຣາມ. ການລົງກວດກາໃນຄັ້ງນີ້ ນຳໂດຍທ່ານ ທອງສຸກ ກອງແກ້ວ ຫົວໜ້າຂະແໜງການຄ້າພາຍໃນ ພະແນກອຸດສາຫະກຳ ແລະ ການຄ້າແຂວງ, ພ້ອມດ້ວຍເຈົ້າໜ້າທີ່ປ້ອງກັນຄວາມສະຫງົບແຂວງ, ພະນັກງານພະແນກກະສິກຳ ແລະ ປ່າໄມ້ແຂວງ, ພະນັກງານວິຊາການຂະແໜງການຄ້າພາຍໃນ.